ພິທີປະກາດນາຍຕຳຫຼວດຂັ້ນສູງອອກພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງຫົວໜ້າກົມໃຫຍ່, ຮອງຫົວໜ້າກົມໃຫຍ່ ກະຊວງປ້ອງກັນຄວາມສະຫງົບ. ໃນວັນທີ 6 ມິຖຸນາ 2025 ກະຊວງປ້ອງກັນຄວາມສະຫງົບ ຈັດພິທີປະກາດໃຫ້ນາຍຕຳຫຼວດຂັ້ນສູງກະຊວງປ້ອງກັນຄວາມສະຫງົບ ອອກພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງຫົວໜ້າ, ຮອງຫົວໜ້າກົມໃຫຍ່ທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ. ໂດຍການເປັນປະທານຂອງທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຫົວໜ້າກົມໃຫຍ່, ຮອງວ່າການກະຊວງ, ວິທະຍາຄານ, ປກສ ນະຄອນຫຼວງວຽງຈັນ, ພ້ອມດ້ວຍນາຍຕຳຫຼວດຂັ້ນນຳພາບັນຊາ ກົມກອງທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ນາງ ວິໄລ ພີລະວົງ ຮອງຫົວໜ້າກົມຄຸ້ມຄອງພະນັກງານ ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ແລະ ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດອອກພັກການຮັບອຸດໜູນບຳນານ. ໃນນີ້ໄດ້ອະນຸມັດໃຫ້ສະຫາຍພົນຕີປະລິນຍາເອກ ສຸວັນນີ ສີສຸພາບມີໄຊ ກຳມະການຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ສະຫາຍພົນຕີ ຈຸມມະນີ ວົງມະນີ ກຳມະການຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ສັນຕິບານ ແລະ ສະຫາຍພົນຈັດຕະວາ ໜູໃບ ອິນທິສານ ກຳມະການຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ອອກພັກການຮັບອຸດໜູນບຳນານ ແລະ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານ. ໃນນີ້ໄດ້ອະນຸມັດໃຫ້ສະຫາຍພັນເອກ ນາງ ວັດສະລີ ສິດທິລືໄຊ ຫົວໜ້າກົມປະກັນສັງຄົມ, ກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ອອກພັກການຮັບອຸດໜູນບຳນານ. ພ້ອມກັນນີ້ກໍໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດຂັ້ນສູງຂອງກະຊວງປ້ອງກັນຄວາມສະຫງົບ. ໃນນີ້ໄດ້ແຕ່ງຕັ້ງສະຫາຍພົນຈັດຕະວາ ຄອນສະຫວັນ ສົມພາໄຊ ເປັນຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ແຕ່ງຕັ້ງສະຫາຍພົນຈັດຕະວາ ແອນອຸ່ນ ອານົງນຸດ ເປັນຫົວໜ້າກົມໃຫຍ່ສັນຕິບານ, ແຕ່ງຕັ້ງສະຫາຍພົນຈັດຕະວາ ກອງສະຫວັດ ບຸນລ້ຽງ ເປັນຫົວໜ້າກົມໃຫຍ່ຕຳຫຼວດ, ແຕ່ງຕັ້ງສະຫາຍພັນເອກ ເພີນຄຳ ແສງດາລາ, ສະຫາຍພັນເອກ ປະລິນຍາເອກ ວຽງໄຊ ທຳມະສິດ ເປັນຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ແຕ່ງຕັ້ງສະຫາຍພັນເອກ ຄຳໄພ ຄຳພາວົງ, ສະຫາຍພັນເອກ ພັນ ວົງພະໄຕ ເປັນຮອງຫົວໜ້າກົມໃຫຍ່ສັນຕິບານ, ແຕ່ງຕັ້ງສະຫາຍພັນເອກ ບຸນຫຼວງ ວິໄລສຸກ, ສະຫາຍພັນເອກ ສົມເພັດ ເຜົ່າວົງດີ ເປັນຮອງຫົວໜ້າກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ. ໃນໂອກາດດຽວກັນນີ້, ທ່ານພົນເອກ ວິໄລ ຫຼ້າຄຳຟອງ ກໍໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍົກຍໍຊົມເຊີຍ, ພ້ອມທັງໄດ້ເນັ້ນໜັກໃຫ້ບັນດາສະຫາຍທີ່ໄດ້ຮັບການອຸດໜູນບຳນານ ແລະ ໄດ້ຮັບການແຕ່ງຕັ້ງໃນຄັ້ງນີ້ ຈົ່ງພ້ອມກັນສືບຕໍ່ຄົ້ນຄວ້າປະຕິບັດແນວທາງນະໂຍບາຍ, ມະຕິ, ຂໍ້ກຳນົດກົດລະບຽບຂອງພັກ, ກົດໝາຍຂອງລັດ ແລະ ຂອງກະຊວງປ້ອງກັນຄວາມສະຫງົບວາງອອກ, ເພີ່ມທະວີເຮັດວຽກງານການເມືອງແນວຄິດ ເປັນຄັນທຸງເຕົ້າໂຮມຄວາມສາມັກຄີພາຍໃນໃຫ້ໜັກແໜ້ນ, ເປັນແບບຢ່າງທີ່ດີໃຫ້ແກ່ພະນັກງານນັກຮົບຢູ່ພາຍໃນກົມກອງ, ເອົາໃຈໃສ່ສືບຕໍ່ປັບປຸງແບບແຜນວິທີການນຳພາ, ວິທີການເຮັດວຽກໃຫ້ດີ, ເຮັດວຽກເປັນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບ, ເປັນເຈົ້າການຄົ້ນຄວ້າວຽກງານ, ວາງແຜນການ, ພ້ອມທັງນຳພາເຮັດຕົວຈິງ, ມີການຕິດຕາມກວດກາຊຸກຍູ້, ຖອດຖອນບົດຮຽນເຊິ່ງກັນແລະກັນ ແລະ ໃຫ້ເອົາໃຈໃສ່ເຮັດຢ່າງແຂງແຮງຕໍ່ກັບວຽກງານຄຸ້ມຄອງພະນັກງານນັກຮົບ, ນາຍ ແລະ ພົນຕຳຫຼວດຢ່າງເຂັ້ມງວດ.